ໂອ້ຍ ລົດໃຜມາເດ້ເນາະ. ວ້າ ຕ້ອງຜູ້ສາວໄດ້ເດ້ເນາະ. ມາ ສະບາຍດີ ສີທັດ ມາກັບໃຜ? ຜູ້ສາວມາແຕ່ໃສນີ້? ກໍນ້ອງພອນເດ້ນ້ອງ. ເອົ້າ ແມ່ນຊະບໍ່ອ້າຍ? ເຫັນຕົວຈິງເດ້ນີ້. ຈະເປັນຄົນງາມເນາະນ້ອງເນາະ. ມາເບິ່ງ ມາເບິ່ງອ້າຍເບິ່ງຫັ້ນ ອ້າຍແຕ້ມງາມຢູ່ບໍ່ເນາະ? ມື້ໜ້າອ້າຍຊິແຕ້ມຮູບນ້ອງພອນຢູ່ໃນຝານີ້ເດີ. ບໍ່ຕ້ອງແຕ້ມຮູບນ້ອງກໍໄດ້ອ້າຍເອີຍ ນ້ອງບໍ່ໄດ້ເປັນຄົນງາມພໍ. ເອີ ຄືວ່າແນວນັ້ນເນາະ? ວ່ານ້ອງບໍ່ງາມເດ້ອ້າຍ. ມັນງາມເດ້ເນາະ. ຫົວໜ້ານ້ອງບໍ່ມັກນະ. ເປັນຫຍັງອ້າຍມາແຕ້ມໃສ່ຝາ? ຄັນອ້າຍເກັ່ງອ້າຍຄືບໍ່ປັ້ນເອົາ? ໂອ້ຍ ຢາກແຕ້ມໃສ່ຝາກໍບໍ່ໃຫ້ແຕ້ມເນາະ. ມື້ໜ້າປັ້ນເອົາກໍໄດ້ ເອົ້າ. ໄອ້ສີທັດເວົ້າຫຍັງ? ໂອ້ຍ ຄືວ່າມັນມັກນ້ອງໄດ໋ຫັ້ນນະ. ມັນວ່າມັນຊິແຕ້ມຮູບນ້ອງໃສ່ຝາໄດ໋ນ້ອງເອີຍ. ເຮີ ມັນວ່າຄັນມັນບໍ່ໄດ້ແຕ້ມໃສ່ຝາມັນບໍ່ຍອມເດ້ເນາະ. ເອີ ຄັນບໍ່ຮັກກໍບໍ່ແຕ້ມແລ້ວເນາະນ້ອງເນາະ. ໄອ້ທັດ ຂ້ອຍບໍ່ມັກເດ້. ໂອ້ຍ ຕຳຫຼວດມາພໍດີເດີ. ໄປ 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 ພອນ ໄປ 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 ໄປທາງ ໄປທາງມັນກ່ອນ ພອນເອີຍ ໄປ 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 ໄປທາງນີ້ເດີ. ເອີ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ. ໂອ້ຍ ຕຳຫຼວດເຂົ້າມາຕອນນີ້ເນາະ ຈະມັນແນວໃດ? ເອີ. ໂອ້ຍ ຕາຢ້ານເດ້ ໜ້າແຕ່ລະຄົນເປັນຕາຢ້ານ ຕາຢ້ານ. ຫື? ໂອ້ຍ ຕາຍແລ້ວແນວນີ້. ໄປໃສນ້ອງສາວ? ຜ່ານແມ່. ຢ່ານຳຂ້ອຍມາເດ້ ຢ່ານຳຂ້ອຍມາເດ້. ໄອ້ໝີ ຊ່ອຍຂ້ອຍແດ່ ໄອ້ໝີເອີຍ. ຫື? ໄປໃສອີນາງຜູ້ສາວເອີຍ? ນິ່ງໆ ຢືນສະຕິງ. ເອີ. ວ້າວ ເດີ ຕອນເຊົ້າ ເອົາໝານເວີຍ ນຳໃຫ້ແດ່ເວີຍ. ມາ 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 ຊິໄປທາງໃດ? ໂອ້ຍ ໝີ ຊ່ອຍຂ້ອຍແດ່ ໝີເອີຍ ຊ່ອຍຂ້ອຍແດ່ ໝີເອີຍ. ເອີຍ ນຳ ນຳເດີ ໄປນຳເອີຍ ໜຸ່ມມ້ຽນ ບັງມ້ຽນ. ໄປໃສນ້ອງສາວ? ໂອ້ຍ ນີ້ ເຫັນບໍ່ ພະເອກມາ. ເບິ່ງແຕ່ໜ້າແຕ່ຕາກໍບໍ່ແມ່ນຄົນທຳມະດາເນາະ. ນີ້ເຫັນບໍ່ ມາດຂະໜາດ. ນີ້ເຫັນບໍ່ ຄົມນ້ຳມີມາດ. ໂອ້ຍ ເຮີ້ຍ ກູຈະໄດ້ມານຳໄປຈ້ຳເຂົ້າກິນເດ້ຕອນແລງນີ້ເນາະ ຄືຊິແຊບ. ເຮີ້ຍ ໝີ ຊ່ອຍຂ້ອຍແດ່ ໝີ ຊ່ອຍຂ້ອຍແດ່. ຂ້ອຍຢ້ານ. ເອີ ຢູ່ນຳອ້າຍນີ້ນ້ອງ ບໍ່ຕ້ອງຢ້ານ. ຢູ່ກັບອ້າຍໝີບໍ່ເຄີຍຢ້ານນ້ອງເອີຍ. ອ້າຍປົກປັກຮັກສານ້ອງໄດ້ໃດ໋. ເອີ ແນວນັ້ນຕິບໍ່ອ້າຍ? ເອີ ແມ່ນແທ້. ໂອ້ຍ ຄົນບັກຫຼາຍ ຫຼືວ່າຄົນອ້າຍເບິດບໍ່? ບໍ່ນາ ມັນຄົນລະບ້ານກັນນະນ້ອງເອີຍ. ບໍ່ເຊື່ອອ້າຍລຸຍໃຫ້ເບິ່ງ. ນີ້ ພວກມຶງນີ້ບໍ່ ມາວົນກັບແຟນກູຫາ. ເຮີ້ຍ ລຸມມັນເວີຍ. ເຮີ້ຍ ໂອ້ຍ ຫາ ມຶງເກັ່ງອີ່ຫຼີ ບັກຫ່າ ມາແຕ່ທາງໃດວະ? ມຶງຢ່າເດີ ມຶງຮູ້ວ່າແຟນກູໄດ້ ສະພອນແຟນກູໄດ້ແນ່ ເຂົ້າໃຈບໍ່ນີ້? ເອີ ນີ້ ອັດສອງອັດສາມເດີເວີຍ ເຫັນບໍ່? ເຮີ້ຍ ລຸມມັນເດີເວີຍ. ເອີ ເຮີ້ຍ ມຶງນີ້ບໍ່ເກັ່ງຂະໜາດນີ້ ຍັງມຶງນອນນີ້ເນາະ. ໂອ້ ໂອ້ຍ ອັນນີ້ໜຶ່ງ ໂອ້ຍ ມາຫຼາຍໆ ກົມບຽງໂລດ ບໍ່ເຄີຍຢ້ານ. ໂອ້ ຈັບຄໍມັນເວີຍ ຈັບຄໍມັນ. ເອີ ມັນຢູ່ເທິງເດີເວີຍ ເອົາເດີ ມາເດີເຮີ້ຍ ລຸມມັນເດີເຮີ້ຍ ລຸມມັນເດີ. ອ້ອມມັນມ້ຽນ ອ້ອມມັນມ້ຽນ. ໂອ້ ໂຫ ຫາ ມຶງນີ້ຫວາ? ເອີ ມຶງນີ້ຫວາ? ເອີ ໂອ້ຍ ໂຫຼດຕ່ຳໆ ຫາມື. ເອີ ຊ່ອຍແດ່ ຊ່ອຍແດ່ເຮີ້ຍ. ໂອ້ຍ ຊ່ອຍກູແດ່ເວີຍ. ໂອ້ຍ ຫາມຶງເອີຍ ຫາມຶງເນາະ. ໂອ້ຍ ສີດ ນີ້ ກູສີດໃສ່ມຶງເລີຍ ມຶງມັກສະເປແຮງຫຼາຍບໍ່ ມຶງ. ເອົາເຮີ້ຍ ສີດມັນຄືວ່າເລີຍ ລຸມມັນ ລຸມມັນ ສີດມັນຂຶ້ນ. ໂອ້ຍ ໜ້າກູເນາະຂະໜາດນີ້. ໂອ້ ນີ້ເຫັນບໍ່ ກູເຮັດມຶງ. ມຶງນີ້ຫວາ? ເອີ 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 ໂອ້ຍ ໜ້າກູ. ອ້າຍ ລາວເກັ່ງອີ່ຫຼີ ໄອ້ໝີນີ້. ຫຼໍ່ໆ. ມຶງນີ້ຫວາ? ເອີ ບັກຫ່າມຶງເອີຍ ສີດບໍ່ສີດເນາະ ມາສີດໃສ່ໜ້າໃສ່ຕາກັນ ຫ່າມຶງເອີຍ ເສຍຕາອີ່ຫຼີ. ເອີ ກໍແມ່ນແຫຼະຕິ ມັນສີດເກັ່ງອີ່ຫຼີ ບັກຫ່ານີ້ ມັນຮຽນມາທາງໃດ ຈົບມາແຕ່ຫວຽດນາມບໍ່? ຮຽນສີດຊັ້ນສູງບໍ່ນີ້? ນີ້ແຫຼະ ພວກມຶງຮູ້ບໍ່ ກູບໍ່ແມ່ນຄົນທຳມະດາດອກເວີຍ ມຶງເຂົ້າໃຈບໍ່? ອ້າ ໂທ້ ໄອ້ໝີຈະສີດເກັ່ງໆ ມື້ໜ້າສີດນ້ອງແດ່ເດີ. ລະວັງນ້ອງ. ມຶງນີ້ຫວາ? ເອີ ເຫັນບໍ່ ສີດແບບມີອາລົມເລີຍ ເຫັນການສີດ. ເອີ ໄອ້ໝີເຈົ້າຊູ້ເຈົ້າ. ອ້າຍຮັກນ້ອງເດີນ້ອງເດີ ອ້າຍສົນໃຈເດີ ສາວພອນ ບັນຈານ ມຶງຮັກສາວພອນ. ເອີ ແມ່ນ ມື້ໜ້າອ້າຍຊິບອກອີ່ພໍ່ອີ່ແມ່ໄປຂໍເດີນ້ອງເດີ. 2 ປີຜ່ານມາຄືຕົວະກັນ. ຈັ່ງໃດເນາະ ຄວາມມັກ ຄວາມມັກ ມາເປັນແນວນີ້. 2 ປີຜ່ານມາກໍວ່າມີຜູ້ໃໝ່ ເຮົາກໍຈົນໄດ້ແຕ້ມຮູບສາວພອນຄັກແນ່ ກໍມາເຮັດແນວນີ້. ເວົ້າກັນວ່າຊິຮັກຊິມັກກັນ ສຸດທ້າຍມາຕົວະກັນ. ອ້າຍໄປຮຽນຫວຽດນາມກັບມາແລ້ວມາເປັນແນວນີ້ເນາະ ສາວພອນເນາະ ບັນຈານ ເມືອງສະປອງທອງນີ້ເນາະ ເອີຍ. ໂອ້ຍ ບັກຫ່າ ມັນເຮັດຫຍັງກັບຮູບລູກກູນີ້? ສົງໄສມັນອົກຫັກບໍ່ຈັກນາຍ. ມັນເປັນບ້າເປັນໂມງຍ້ອນຜູ້ສາວຜູ້ດຽວເນາະ. ເອົາໄປເບິ່ງເບິ່ງ ຈອດເຂົ້າໄປເບິ່ງ ໄປຖາມເບິ່ງ ເປັນແນວໃດ. ຫ່າແດກດາກມັນ. ເຊີນນາຍນິມົນເລີຍ. ຈັ່ງໃດຈະວ່າຢູ່ຊື່ໆມາເຮັດກັບຮູບລູກກູແນວນີ້ເວີຍ. ຂະໜາດອີ່ຫຼີ. ວກສູໄປບອກມັນເຊົາໄປ ມັນອົກຫັກຫຍັງກະລັກກະດໍ ຮະ? ມາເຮັດກັບຮູບລູກສາວກູ ຂະໜາດນີ້ບັກຫ່າແດກດາບເອີຍ ໃຫ້ມັນຍຳຊະ ລຸມມັນເລີຍນະ ມັນແລ້ວໄປ. ເອີ ມຶງມາແຕ່ໃສກໍມາຫຼາຍຕາແທ້ເວີຍ. ລົງມາ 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 ດຽວນີ້ ລົງມາໄວໆ. ໂອ້ຍ ໃຈເຢັນກໍໄດ້ ເອີຍ ເຮັດຈັ່ງໃດ ຄົນທາງໃຕ້ມັນຄົນຮ້ອຍ ບໍ່ໃຫ້ລົງກໍລົງລະເວີຍ. ລົງມາເລີຍເວີຍ. ພວກສູຈັ່ງໃດແບບອັນຕະພານຂະໜາດກັນເນາະ ເຫັນໜ້າກໍຢາກຕີໂລດ ໂອ້ຍ. ລຸມມັນ ລຸມມັນ ມຶງນີ້ຫວາ ເກັ່ງດີເວີຍ ລຸມມັນເລີຍເວີຍ ເອົາມັນເລີຍ ລຸມມັນ ເກັ່ງດີ ຫາມັນຄົນທາງໃຕ້ເດ້ນີ້ເນາະ. ມຶງນີ້ຫວາ ເຮັດຈັ່ງໃດ? ເອົາ ມັນນຳເອົາ ນຳເອົາເລີຍເວີຍ ຈັ່ງໃດ? ມຶງນີ້ຫວາ? ມຶງຢຸດກ່ອນ ມຶງຊິເຮັດແນວນັ້ນ ມຶງກໍຈະແບບຮັດຄົມນີ້ ເອົາເລີຍ ລຸມມັນ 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 ມາຊ່ອຍກັນ. ມຶງນີ້ບໍ່ ບັກຫົວລ້ານຫົວໂລ້ນ ບັກບໍ່ໄດ້ເອົາຜົມມານຳ. ຈັ່ງໃດມຶງຈັ່ງເຮັດກັບຮູບລູກເຈົ້ານາຍກູແນວນີ້? ມຶງຮູ້ບໍ່ວ່າກູເປັນໃຜ? ຄົນອົກຫັກມັນເຮັດໂລໂລເລເລແຫຼະເນາະ ມຶງນີ້ເນາະ ມຶງ. ໂອ້ ສົງໄສບັກຫ່ານີ້ຮຽນຈົບສູງໆເດ້ນາຍເອີຍ. ມຶງນີ້ບໍ່? ຮະ? ຈັ່ງໃດ? ເກັ່ງແທ້ໆ ແທ້ບໍ່? ມາລຸມໂລດຫວາ? ເອີ ລຸມມັນເລີຍ ເອີ. ໂອ້ຍ ໝີ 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 ເຊົາກ່ອນນະ ໝີເອີຍ ໝີ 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 ເຊົາກ່ອນ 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 ເຊົາເອີຍ. ບໍ່ເຊົານະເວີຍ ຈັ່ງໃດຄົນມັນອົກຫັກມັນເຮັດນະເນາະ ຈັ່ງໃດເຈົ້າໃຫ້ຜູ້ສາວກູໄປມີຜູ້ໃໝ່. ວ້າ ເຕະຄົນເຕະໝາເອີ. ບໍ່ຮູ້ວ່າຄວາມອົກຫັກມັນສ່ຳໃດ ວ່າບໍ່? ຮັລໂຫຼ ສາວພອນ. ເອີ ແມ່ນໄດ. ພໍ່ເຈົ້າເອົາຄົນມາຕີໝີໄດ້ນີ້ ມາລຸມມັນບັກຫຼາຍໆໜຶ່ງ. ເອີ ຈັກໜ້ອຍນ້ອງໄປເດີອ້າຍເດີ ນ້ອງກຳລັງເລີກການ ດຽວນີ້ແຫຼະ ເທົ່ານີ້ກ່ອນເດີ. ມາໄວເດີນ້ອງ. ພວກສູນີ້ຫວາ ເຮັດຈັ່ງໃດ? ຄົນອົກຫັກມັນນັ້ນບໍ່ໄດ້ຢ້ານໃຜນະເວີຍ. ເຮີ້ຍ ເອີ ນີ້ນະ ຈັບໝູເຮົາແຍກກ່ອນ. ມຶງນີ້ຫວາ ມຶງນີ້ຫວາ ພວກສູຈັບກູນະເວີຍ ເຮັດຈັ່ງໃດຫວາ? ແຍກກ່ອນ ແຍກກ່ອນ ແຍກກ່ອນ. ຊິເຊົາຫຼືບໍ່ເຊົາເວີຍ? ຊິເຊົາຫຼືບໍ່ເຊົາດຽວນີ້? ໂອ້ຍ ເຈົ້າ ມັນບໍ່ແມ່ນເລື່ອງຂອງເຈົ້ານະ ດຽວນີ້ມາວົນຈັ່ງໃດກັບຂ້ອຍ? ບໍ່ແມ່ນເລື່ອງຈັ່ງໃດ ກໍສະພອນແຫຼະລູກ ລູກເຈົ້າກໍຢ່ານຳ. ໂອ້ຍ ເຊົາ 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 ຈັ່ງໃດຈະມາຜິດກັນຢູ່ແຖວກາງທ້ອງກາງທ້ອງເນາະ ເຮັດຈັ່ງໃດແນ່ ເຊົາ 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 ມັນບໍ່ແມ່ນແນວນັ້ນນະເອີຍ ມັນເຮັດລູກເຮົາໃດ ແຕ່ນີ້ຕໍ່ໄປ ບັກຫ່າແດກດາບ ມຶງບໍ່ຕ້ອງມາໃກ້ກັບລູກກູເດີ ກູຊິບອກໃຫ້ ມຶງໜີຈາກນີ້ ໄປບອກກັນ ບໍ່ຕ້ອງມາວຸ່ນມາວາຍກັນ ລະຫວ່າງຂ້ອຍກັບລາວມັກກັນ ຢ່າມາກີດກັນແນວໃດ. ໂອ້ ເຈົ້າກໍເຖົ້າແລ້ວກໍຍັງຜິດກັບໜຸ່ມນ້ອຍເຂົາເນາະ ອ້າວ ມັນຂຽນໄປເດ. ບໍ່ສົນດອກເວີຍ ເຮັດຈັ່ງໃດ? ຄວາມຮັກຄວາມມັກມັນມາແຮງ ຍ່າງໜີແລ້ວເວີຍ.